ພຸ້ນ ຢູ່ປາຍໄຜ່ພຸ້ນ ມັນນອນຄົດກອງຈອງຢູ່ປາຍໄຜ່ພຸ້ນ. ລົງມາແລ້ວ ລົງມາແລ້ວ. ເຮັດ ມັນໄປພີ້ ມັນໄປພີ້ບາດນີ້. ໂອ້ ແມ່ເອີຍ ແມ່ ແມ່. ເບິ່ງມັນຢາກອອກນີ້ ເບິ່ງມັນຢາກອອກນີ້. ເອົາ ສະບາຍດີທຸກຄົນ ມື້ນີ້ເຮົາຊິມາຈັບເອົາອີເຫັນ ເຫັນນ້ອຍເຮົາ ເຮົາຊື້ມາຕັ້ງແຕ່ມື້ວານນີ້ທຸກຄົນ ແລ້ວກໍມື້ຄືນນີ້ມັນລັກໄປ ມື້ຄືນນີ້ມັນລັກໄປ ບ່າວຮຽງຊື້ມາສອງໂຕ ມັນລັກໄປ ກຳລັງມາເຫັນນີ້ ຈົນທ່ຽງເພນລະຈັ່ງເຫັນທຸກຄົນເອີຍ. ເອົານີ້ບໍ່ ຕ່ອຍເອົາ. ໂອ້ຍ ໄມ້ຍາວໆ ຮະ ຢ້ານບໍ່ເຖິງ ບໍ່ເຖິງນະ ບໍ່ຫາໄມ້ສາວຍາວຫາມາ. ນີ້ ມັນຢູ່ນີ້ ຮະ ຂຶ້ນໄປເທິງ ຢ້ານໄມ້ມັນໂດດມາພີ້. ເຮັດຈັ່ງໃດຊະ? ແໝ ມັນຢາກຂຶ້ນໄປກາງແລ້ວໄມ້ນີ້. ໃຫ້ລົງມາພີ້ ບໍ່ສູ້ແລ້ວ ຢຽບໄມ້ຕົວນັ້ນແລ້ວລົງມາພີ້. ຕັດໄມ້ ໄປສູ້ມັນໄປທາງຂ້າງ ຈະໂດດໃສ່ ມາຕີ ມຶງຕີນີ້ ຊຸມນີ້ ບັກເກີບນີ້ແຫຼະ ບັກຫຼາຍນີ້ ມັນຊິເຮັດນີ້ ມັນໂຕດລົງນີ້. ພຸ້ນ ເອົາເຊືອກໄປຜູກຄໍປາຖຽງພຸ້ນ. ພຸ້ນ ພຸ້ນ ຢູ່ປາຍໄຜ່ພຸ້ນ ມັນນອນຄົດກອງຈອງຢູ່ປາຍໄຜ່ພຸ້ນ. ເສຍຕັ້ງແຕ່ມື້ຄືນນີ້ພຸ້ນທຸກຄົນເອີຍ ມັນໄປແຕ່ມື້ຄືນນີ້ພຸ້ນນະ ນີ້. ໂອ້ຍ ພິລຶກອີ່ຫຼີດອກອັນນີ້. ຕັດແລ້ວກໍໜຶ້ງມາພີ້ແຫຼະ. ຮະ ເອົາ ຊູມໄດ້ແຕ່ຊ່ຳນີ້ທຸກຄົນເອີຍ. ເອົາ ນີ້ ເຮັດຈັ່ງໃດເອົາ ບາດນີ້ຊິຂຶ້ນນີ້ບໍ່? ໂອ້ຍ ຂຶ້ນນີ້ແຫຼະ ໜຶ້ງລົງພີ້ແຫຼະ ມັນຈະແປນ. ໂອ້ຍ ຮະ ມາ ຄັນໂດດລົງຊິຮັບຕັນ ມັນຊິຮັບຈັ່ງໃດນ້ຳນີ້ ເບິ່ງຕິນີ້. ແລ້ວຈະວ່າຕ້ອງເອົາລົງພີ້ແຫຼະ ຊິປ້ຳລົງບໍ່ ຫຼືຈັ່ງໃດ? ເອົາແລ້ວ ບາດນີ້ໃຊ້ໄດ້ພໍ່ມາລັນສະກັດໄດ້. ເອົາໝາໄປຜູກໄວ້ ອີພໍ່ເອົາໝາ ເອົາບັກເກີບໄປຜູກໄວ້ ຈັກໜ່ອຍມັນຊິອັນ ເຮີ້ຍ ຈະແມ່ນເນາະ ແມ່ນຄັກບາດນີ້. ຊື້ມາມື້ວານນີ້ທຸກຄົນ ຊື້ມາລ້ຽງ ເຫັນເຂົາເຈົ້າເອົາມາຂາຍ ແລ້ວກໍຊື້ມາລ້ຽງ ພໍດີຕື່ນຍາມມື້ເຊົ້າມາ ຄິດວ່າຊິເຮັດອັນນັ້ນ ເຮັດຕຸ້ມມັນໃສ່ ເຮັດຄອກມັນໃສ່ ມັນໄປກ່ອນ. ໂອ້ຍ ລະວັງເດີເນາະ. ໃຄແນ່ແຕ່ເຫັນ ໂອ້ຍ ໂຕໜຶ່ງຫາຍັງຂັງຢູ່ໃນກົງຢູ່ ໂຕໜຶ່ງນະ. ຫຍັງລະ? ໄມ້ປາກກູດຢາ. ອ້າວ ຢ່າໄມ້ປາກ ໄມ້ແຕ່ວ່າຄົງຄາບຂຶ້ນເລີຍ. ໂອ້ຍ ລະວັງໄມ້ຫັກເດີ. ມັນບໍ່ໂດດບໍ່ລະບາດນີ້? ເຂົ້າໄປທາງໃນເອົາລ້ຽງ ພຸ້ນ ເຂົ້າໄປລັດຢູ່ໃນພຸ້ນ. ມັນກະເຮັດໂອໂຕ້ຢູ່. ຍາມກາງເວັນຫາມັນຊິນອນ ເຫັນທຸກຄົນ ຍາມກາງເວັນນອນລະ ຍາມກາງຄືນມັນຊິໄປບາດນີ້ ຄັນໃຫ້ແຕ່ເຫັນກ່ອນນະ. ມັນຂຶ້ນໄປ ຖ້າວ່າເຮົາບໍ່ເຫັນພາຍໃນມື້ນີ້ນີ້ ມັນໄປເລີຍ ມື້ແລງນີ້ກໍໄປເລີຍ ຖືວ່າແລ້ວເລີຍ ຊື້ມາກໍຖິ້ມຊື່. ນີ້ລະຊິຄົບນີ້ບາດນີ້. ໃຫ້ຢູ່ດອກເຫັນ. ໂອ້ໂຫ ເລືອດຫວານຈ້ະ. ມັນບໍ່ປົກບໍ່ເລີຍເຮີ້ຍ. ລັດເດີລ້ຽງຫັ້ນ ລັດໝ່ອງນະ ໝ່ອງມັນຊິໂດດລົງຫວາ. ຈັບຫັ້ນ ມັນຊິເຂົ້າກາງບໍ່ຫັ້ນນະ ເຂົ້າກາງແລ້ວໃດ. ຊິໄປລັດເຮັດກາງຕໍ່ ຫັ້ນນະ. ອັນນີ້ໃຫ້ມັນຕື່ນແລ້ວ ຫັ້ນ. ແລ້ວມັນຂຶ້ນເທິງແລ້ວນະ ມັນອອກວາງແຈ້ງ ເຫັນນີ້ ແຮ່ງໄປຢູ່ແປ້ນບາດ. ກະຍາເພິ່ນໄຕ່ດອກ. ໂອ້ ມັນໄຕ່ຂຶ້ນຍອດແລ້ວບາດນີ້ ມັນໄຕ່ ຮະ ຮະ ຮະ. ໂອ້ຍ ຢ່າພາດຕີນ ຮະ ຂຶ້ນຕົວເທິງ ຕີນມັນຕົກໂລດນະ ໃຫ້ມັນນອນກ່ອນ. ສັ່ນແຮງໆ ກູວ່າ. ໂອ້ຍ ມັນຊິຕົກບໍ່ຈັກ. ສັ່ນແຮງໆ ສັ່ນແຮງໆ ແຮງ ມັນຊິເຂົ້າກາງກໍບໍ່ຈັກ. ຮະ ເດ້ຜູ້ ໄປທາງໃດອີກ ນ້ອງແຫຼະ. ໃສແລ້ວ ມັນໄປໄຕ່ໄປທາງໃດລະ? ໄປຫາໄອ້ນ້ອງແຫຼະ. ຮະ ຮະ. ຂຶ້ນຕົວສູງແລ້ວບາດ ຂຶ້ນສູງແລ້ວບໍ່ຫະ? ບາດນີ້ພຸ້ນ ພຸ້ນ ແລ່ນຂຶ້ນພຸ້ນ. ໂອ້ ຂຶ້ນໄປກຸດແຮງງ່າຍບາດນີ້ ມັນໄມ້ໄປກຸດນະ. ໂອ້ ມັນຂຶ້ນໄປກຸດລະ. ຫຶ ຫຶ ຫຶ. ມັນກໍປີນຂຶ້ນຄືເກົ່າແລ້ວ. ຮະ ອັນນີ້ມັນຊິຕົກແລ້ວຫະ. ຊັນ ຊັນ ລົງໄຮ່ນານີ້ ໄມ້ນີ້ນະ. ຊັນ ຊັນ ຊັນ. ໃຫ້ຢູ່ລົງໄຮ່ນາ ອັນນີ້ມັນ ຫຍັງ? ຮະ? ນົກແກ້ວ ນົກແກ້ວ. ໃສນົກແກ້ວ? ເຫັນ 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 ອີເຫັນ ເຫັນ ເຮີ້ຍ ເອົາ ເອົາ ເພິ່ນປ້ຳລົງມາແລ້ວບັດນີ້. ເຮີ້ຍ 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 ຕຽມເດີ ຕຽມເດີ ຕຽມເດີ. ນີ້ມັນຊິໂດດໃສ່ນີ້ບໍ່ຈັກນີ້ ຊິໂດດໃສ່ກອກຫວ້ານີ້. ເຊັດ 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 ອັນນີ້ ໂອ້ຍ ບໍ່ທັນເນາະ. ເອີຍ ນີ້ໆ ມັນກັບຄືນແລ້ວ ມັນກັບຄືນແລ້ວຫັ້ນ. ມັນຄົບໃດ ຈັບມັນ ຄົບກໍຕາມມັນນະ. ຕາຍ. ລົງມາແລ້ວ ລົງມາແລ້ວ. ເຊັດ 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 ມັນໄປພີ້ ມັນໄປພີ້ບາດນີ້. ແລ້ວ ແລ້ວ ເຮີ້ຍ ຂຶ້ນກວ່າໄດ້ຫັ້ນ. ໂອ້ ແມ່ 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 ໄດ້ເລີຍ ໄດ້ບໍ່? ໂອ້ຍ ມັນບໍ່ຄົບດອກ. ໂອ້ ໄດ້ແລ້ວທຸກຄົນບາດນີ້. ໂອ້ຍ ດີໃຈເດ້ບາດນີ້ ເກືອບເສຍ. ລົງມາ ບໍ່ຢາກລົງກໍຢູ່ຫັ້ນແຫຼະ. ໂອ້ຍ ເອົາ ໄດ້ແລ້ວບາດນີ້. ເຮົາຊິເຮັດຄອກມັນໃສ່ບາດນີ້ທຸກຄົນ. ພໍດີຄືນໜຶ່ງກັບອີກເຄິ່ງມື້ ມັນເສຍໄປມື້ຄືນ. ມັນໄປໜ້າຊິປະມານຫວ່າງທ່ຽງຄືນ ເພາະວ່າຫວ່າງຊ່ວງ 10 ໂມງ ຫຼືວ່າປະມານ 11 ໂມງ ບ່າວຮຽງລົງມາຈອບເບິ່ງ ຍັງເຫັນຢູ່ທຸກຄົນ. ສົງໄສມັນໄປຫວ່າງທ່ຽງຄືນນີ້ ໃຄແນ່ມັນໄປບໍ່ໄກ ນີ້ໃກ້ໆທ່ຽງນີ້ທຸກຄົນ. ເອົາ ບາດນີ້ ເອົາໃສ່ແລ້ວບໍ່ບາດນີ້? ເຂົ້າຄອກຮຽບຮ້ອຍແລ້ວ. ນີ້ ເບິ່ງ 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 ໃຫ້ເບິ່ງນະ. ເອົາ ແມ່ນເນາະ. ໃສລະ? ພຸ້ນ ຢູ່ໃນພຸ້ນ. ໂອ້ຍ ມາພໍ້ໝູ່ແລ້ວບາດນີ້ ນີ້ ນີ້. ໂອ້ຍ ຫັ້ນນະທຸກຄົນ ເດ້ໆ ມັນຊິອອກແລ້ວ. ນ້ອງເຫັນມັນມີໝູ່ແລ້ວບາດນີ້ທຸກຄົນເອີຍ. ມັນໄດ້ໝູ່ແລ້ວ ເກືອບເຫງົາ ໂຕນີ້ນີ້ ຢູ່ຜູ້ດຽວນີ້ເກືອບເຫງົາ. ຄະແນນແຕ່ໄດ້ມາເບິດສອງແລ້ວບາດນີ້. ນີ້ແຫຼະ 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 ບ່ອນມັນອອກຫາ ນີ້ ນີ້ ນີ້ເຮົາຂັດມານີ້ ນີ້ມັນອອກໝ່ອງນີ້ ນີ້ເດ້ ນີ້ ນີ້ພໍ່ ນີ້ ນີ້ເດ້ ນີ້ມັນອອກນີ້ ນີ້ ຂັດໃໝ່ ນີ້ ເບິ່ງມັນຢາກອອກນີ້ ເບິ່ງມັນຢາກອອກນີ້ ນີ້ ໂຕໃຫຍ່ຊ້ຳໄປຫັ້ນ ນີ້ເດ້ ນີ້ ໂຕນີ້ນີ້ແຫຼະ ນີ້ ນີ້ ໂຕນີ້ນີ້ ນີ້ ເຫັນບໍ່ ມັນມ່ວນແລ້ວ ມັນມີໝູ່ແລ້ວບາດນີ້ນະ ນີ້ ເອົາ ໂອ້ ເຮົາຊິປ່ຽນຄອກໃໝ່ໃຫ້ນ້ອງເຫັນບາດນີ້ທຸກຄົນ. ນີ້ ຄອກໂຕນີ້ນີ້ ມັນເປັນຄອກນົກຂອງບ່າວຮຽງນະ ນີ້ ຄອກນົກອັນນັ້ນ ສາລິກາຂອງບ່າວຮຽງ ແລ້ວບ່າວຮຽງໄດ້ຕຸ້ມໃໝ່ມາປຸບ ແລ້ວບ່າວຮຽງປ່ຽນເອົານົກອອກ ເພາະວ່າມັນຂາດນີ້ເດ້ ນີ້ມັນຂາດເລີຍ. ນີ້ ເຮົາຊິເອົາມາໃສ່ນ້ອງເຫັນ ແຕ່ວ່າເຮົາຊິອັນນ່າອອກນີ້ ນີ້ ເຮົາຊິດຶງອອກນີ້ ນີ້ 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 ແລ້ວເຮົາຊິປ່ຽນເອົາໄມ້ມາໃສ່ບາດນີ້ທຸກຄົນ. ນີ້ ເຮົາຊິຜ່າໄມ້ມາໃສ່ ເລື່ອຍໄມ້ມາໃສ່ນີ້ ເຮັດໃຫ້ມັນແໜ້ນໜາໂລດນະ. ນີ້ ເຫັນເຮົານີ້ບອກບໍ່ໄດ້ໂລດທຸກຄົນ ບາດນີ້ ນີ້ແຫຼະ ນີ້ ໄປຊື້ຕະປູກ່ອນທຸກຄົນ ໄປຊື້ຕະປູມາຕອກຄອກອີເຫັນນ້ອຍເຮົານີ້ແຫຼະ. ຊື້ຕະປູແດ່ພໍ່ໃຫຍ່ ຖືກ້ອງຖ່າຍຮູບ ຊື້ຕະປູແດ່ ຕະປູດຽວ ຕະປູສີ່ ມີບໍ່? ຕະປູຕອກແຄບເດ້ ແມ່ນໆ ຕະປູນ້ອຍ ນີ້ໆ ຂອງໄທ ແມັດໜຶ່ງ 550,000 ມັນ 15,000 ນີ້ບໍ່? ເອີ 15,000 ນ້ອຍກວ່ານີ້ມີບໍ່? ໂອ້ຍ ນ້ອຍກວ່ານີ້ຕະປູສອງ ຕອກບໍ່ເປັນເດີ ຮະ? ນີ້ ບໍ່ ຕະປູສີ່ ຕະປູຫ້າ ມັນເປັນ ນີ້ຕະປູຫ້າ. ມັນຊິໃຫຍ່ ຕະປູ. ຖົງຈັ່ງໃດອັນນີ້? ຖົງ 15. ເບິດນີ້ 30 ພັນເນາະ. ແມ່ນບໍ່? ແກັດໜຶ່ງ 555,000. ແກັດໜຶ່ງບໍ່? ໂອ້ ແພງເນາະ. ມາເຮັດນີ້. ຫື? ບໍ່ຢາກຮອດ. ໄປ ໄດ້ແລ້ວບາດນີ້. ດຽວບ່າວຍາງຊິພາທຸກຄົນຂີ່ລົດເຂົ້າໄປ ອັນນ່າ ທາງໃນບ້ານ ຊົມບ້ານກ່ອນ. ນີ້ ອັນນີ້ຄືທາງເຂົ້າບ້ານບ່າວຍາງນະ. ນີ້ ເສັ້ນທາງເຂົ້າບ້ານນີ້ ເຂົາເຈົ້າຈະປູກຄອນກຣີດນະ. ໂອ້ ເຂົາເຈົ້າມາຂາຍເຫັດປວກນີ້ທຸກຄົນເອີຍ. ເຂົາເຈົ້າມາຂາຍເຫັດປວກ ເຫັດປວກອອກຫຼາຍຍາມນີ້. ນີ້ ທາງໜ້າຈະເປັນວັດນະ ທາງໜ້າເປັນວັດບ້ານໂພນສູງ. ໂອ້ ຜູ້ສາວມາຈູງລົດອຶກກະທຶກຢູ່ນີ້ນະ. ອັນນີ້ທາງແວ່ເຂົ້າເຮືອນບ່າວຮຽງ. ນີ້ ເຮືອນບ່າວຮຽງນີ້ຢູ່ຊົງແຈໝູ່ດອກ. ນີ້ ຢູ່ເຊື່ອງໆ ທຸກຄົນເອີຍ. ນີ້ ອັນນີ້ຄືທາງລັດເຂົ້າມານະ. ນີ້ຄືເຮືອນບ່າວຮຽງນີ້ທຸກຄົນ. ນີ້ ເອົາ ແຕ່ວ່າບໍ່ມີໃຜຢູ່ດອກ. ນີ້ ເຮືອນບ່າວຮຽງນີ້ຢູ່ຕິດກັບຫຼັງວັດເລີຍທຸກຄົນ ຢູ່ຕິດກັບຫຼັງວັດເລີຍນະ. ດຽວມື້ໜ້າກ່ອນ ມີໂອກາດກ່ອນ ບ່າວຮຽງຊິພາ ອັນນັ້ນ ທຸກຄົນມາ ຫຍັງກໍເອີ້ນນະ ຣີວິວເຮືອນໃຫ້ທຸກຄົນໄດ້ເບິ່ງນະ. ສ່ວນຫຼາຍກໍຢູ່ແຕ່ນາແຫຼະທຸກຄົນເອີຍ ບໍ່ໄດ້ຄ່ອຍຢູ່ບ້ານ. ນີ້ ບໍ່ໄດ້ໄກກັນພໍປານໃດ ເຮືອນບ່າວຮຽງກັບນາບ່າວຮຽງນີ້ຊິຫ່າງກັນຢູ່ປະມານ 500 ປາຍແມັດ ປະມານນີ້ແຫຼະທຸກຄົນ. ນີ້ ຊິຄ່ຳແລ້ວທຸກຄົນເອີຍ ຈັກຊິເຮັດທັນຈັກບໍ່ນະ ໄມ້ກໍບໍ່ທັນເລື່ອຍ. ນີ້ຊິເລື່ອຍເອົາໄມ້ໃໝ່ນີ້ ເພາະວ່າຕຸ້ມນົກຂອງເກົ່າເຮົາຫັ້ນ ມັນເພແຫຼະ ເຮົາກໍເລີຍຊິເລື່ອຍເອົາໄມ້ໃໝ່. ນີ້ແຫຼະ ເຮົາຊິເລື່ອຍເອົາປະມານນີ້ແຫຼະທຸກຄົນ ເອົາໄປຕອກ. ແຕ່ວ່າຕ້ອງໃຊ້ຫຼາຍອັນໄດ໋ ນີ້. ຈັກຫຍັງຕໍ່ອີ່ຫຍັງ ເຕັມທີ່. ໂອ້ຍ ມີແຕ່ຂີ້ໄກ່ ເອົານົກອອກແລ້ວໄກ່ມານອນ. ເກົ່າແຮງຍິ່ງ ເກົ່າກໍຍິ່ງ ໂອ້ ແຮງຄັກແຮງມ່ວນ. ໃຜອີກໂທມາ ແນ່ ມາແມ່. ຍັງບໍ່ວ່າງເດີຈ້າ. ນີ້ ຊ້ຳໂຕນີ້ ໂຕນີ້ຈະຂາວ. ໂອ້ຍ ບໍ່ແມ່ນລະ ເຮັດມາດີໆໂລດນະ ຊິຊື້ດອກແພງກໍໄດ້ ຕະປູ. ຊ່ຳຢ້ານຄົນບໍ່ຊື້ ບໍ່ແລ້ວຊ້ຳທຸກຄົນເອີຍ ຄ່ຳກ່ອນແລ້ວນະ ບໍ່ແລ້ວຊ້ຳ ໄມ້ກໍບໍ່ພໍອີກ ຕ້ອງໄດ້ເລື່ອຍໃສ່ໄມ້ ຕ້ອງໄດ້ປາດໃສ່ໄມ້ອີກ ມັນເສຍເວລາ ມັນຊ້າເວລານຳຈັກນີ້ມັນສໍ້ທຸກຄົນ ເຮົາເຮັດບໍ່ແລ້ວຊ້ຳ. ມື້ນີ້ນີ້ນ້ອງເຫັນເຮົາບໍ່ໄດ້ຢູ່ບ້ານໃໝ່ຊ້ຳທຸກຄົນ ເຮົາຊິປະໃຫ້ມັນຢູ່ອັນນັ້ນໝ່ອງເກົ່າກ່ອນ. ກຳລັງເຮັດໄດ້ຊ່ຳນີ້ທຸກຄົນເອີຍ ນີ້ ນີ້ຄວາມຄືບໜ້າໄດ້ແຕ່ຊ່ຳນີ້ລະທຸກຄົນເອີຍ. ມັນບໍ່ໄດ້ເລື່ອງລະ ຈັກນ້ອຍໆ ເອົາຈັກນ້ອຍໆ ອັນນີ້ມາເລື່ອຍນີ້ ໂອ້ຍ ບໍ່ເປັນຕາເລີຍນີ້ທຸກຄົນ. ນີ້ບໍ່ແລ້ວຊ້ຳ ຄ່ຳ ເຮົາໄດ້ແຕ່ຊ່ຳນີ້ແຫຼະ. ນີ້ ເອົາ ມື້ອື່ນຈັ່ງຄ່ອຍວ່າກັນ. ເອົາ ມາຈອບນ້ອງເຫັນເຮົາກ່ອນບັດນີ້ທຸກຄົນ. ນີ້ ຄ່ຳມືດປືດຕາເລີຍ. ນີ້ ຊົ່ວ ໃຊ່ແລ້ວ. ໂອ້ ວ່າງ່າຍເຈົ້າຕົວເລັກ. ໂອ້ ນີ້ ມັນກໍບໍ່ໄດ້ນອນໄດ໋ທຸກຄົນ ຍາມກາງຄືນນະ. ເຫັນນີ້ ເພາະວ່າມັນເປັນສັດທີ່ແບບວ່າມັນອອກຫາກິນຍາມກາງຄືນນະ. ນີ້ ຍາມກາງເວັນມັນຊິນອນເບິດມື້ເລີຍ ຍາມກາງເວັນນະ. ຍາມກາງຄືນມັນກໍຊິມືນຕາເມົາໆນີ້. ນີ້ ນີ້ເອົາໝາກກ້ວຍມາຝາກ ນີ້ ເອົາໝາກກ້ວຍມາຝາກນ້ອງເຫັນນະ. ໃຊ່ລະ ເອົານີ້ ນີ້ ນີ້ ຫັ້ນນະ ມັນເຫັນແນວກິນແຫຼະທຸກຄົນ ມັນເຫັນໝາກກ້ວຍແລ້ວນະ. ນີ້ ເອົາໝາກກ້ວຍນີ້ ກ້ວຍນີ້ ກ້ວຍ ກ້ວຍ ກ້ວຍນີ້ ນີ້ ມັນຢ້ານນະທຸກຄົນ ມັນຢ້ານນະ. ນີ້ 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 ນອນເສີຍ. ຕາແພງເລີຍທຸກຄົນ ນີ້ ນີ້ ເອົາ ນີ້ບາດນີ້ ນີ້ ເຮົາເຮັດດີແລ້ວບາດນີ້. ເມື່ອວານນີ້ ນ້ອງ ເມື່ອວານນີ້ ນ້ອງມາປ່ອຍໄປເມື່ອວານນີ້ທຸກຄົນ. ນີ້ ທາງນີ້ມັນກໍອອກບໍ່ໄດ້ແລ້ວ ນີ້ ນີ້ ອ້າວ ບາຍບາຍ ມື້ອື່ນພໍ້ກັນ.